ກຳລັງນອນແຊບໆ ແອບລູກ. ຄັນພໍ່ເວົ້າຈັ່ງໃດກໍຕອບຄຳ ຖຽງຄຳປາກກະດີ. ໂອ້ຍ ໂດຍ ແມ່ນອີ່ຫຍັງພໍ່? ເງິນໄດ້ຮ່ຳໄດ້ຮຽນກໍບໍ່ແມ່ນບໍຂອງພໍ່ນີ້? ແມ່ນຢູ່ພໍ່ ຈົ່ມເປັນຫຼາຍ ມັນມີເລື່ອງອີ່ຫຍັງໂດຍນີ້ນັ້ນ? ຈັ່ງໃດລະລູກ ນ້ອງສາວເຈົ້າຫັ້ນ ເອີ້ນມາ. ໂອ້ ເອີ ເກສອນ ລູກກໍຢາກເວົ້າຄືກັນ ມື້ວານນີ້ເຫັນນ້ອງຮາກໃນທ້ອງໃນໄສ້ ກິນແຕ່ສົ້ມ ມັນເປັນອີ່ຫຍັງກໍພໍ່? ບໍ່ແມ່ນຊິຄືເຈົ້າເວົ້າຕິພໍ່? ບໍ່ ອ້າຍຢ່າໄປເວົ້າຈັ່ງຊັ້ນ ຂ້ອຍເມົາລົດ. ນັ້ນ ເຫັນບໍ່ ວ່າມັນມາ ວ່າຈັ່ງໃດກໍກິນ. ຂ້ອຍເມົາລົດພໍ່. ເປັນແນວໃດນີ້ດຽວນີ້ ອັກສອນ? ໄປໃສບໍ່ ຈັ່ງຊິວ່າເມົາລົດເນາະ. ຕ່າງແນວໃດແມ່? ຄືມາຈ່ອຍຈ້າລ້າເຫຼືອກແທ້ ເຈົ້າກໍວ່າຢູ່ບໍ່ເຖົ້າ? ບໍ່ໄດ້ກິນເຂົ້າກິນນ້ຳບໍ່ລູກ? ກໍກິນຢູ່ເດ້ລະພໍ່. ໂອ້ຍ ກູວ່າສົງໄສແທ້ ກູຢ້ານມັນກິນເອັນລະຕິ ກິນແຕ່ຈ່ອຍປານນີ້. ອີ່ຫຍັງຕິດເອັນ? ເກສອນ. ໂດຍ. ພໍ່ນີ້ຫຼຽວເບິ່ງເຈົ້າຄືຕ່າງເກົ່າເປັນມາ ມາເບິ່ງໃນຫູໃນຕາ ມັນຕ່າງກັນແທ້ເດ້ເຈົ້າ. ມີຫຍັງລູກ ຊິບອກກັບພໍ່ກັບແມ່ບໍ່? ບໍ່ມີຫຍັງເດ້ພໍ່. ພໍ່ບາງກຳລັງຊິສາຍລຳເລື່ອງ. ໃຫ້ເອັງຢ່າແຕ່ຫຼັບກ່ອນລະດຽວນີ້. ອ້າວ ອີແຕ້ວເພິ່ນມາເບິດແລ້ວ ອີແຕ້ວເພິ່ນມາເບິດແລ້ວ. ນາງເອກລຳເລື່ອງກໍຫາກໍມາເຮີ້ຍ ຍາຍແຕວກໍຫາກໍມາຄືກັນ. ພໍ່ບາງເອົາອັນຕາມໃຈຜູ້ເຖົ້າພີ່ນ້ອງເອີຍ ລອບເດິກ ຫຼັງຈາກເຮົາຮັບແຂກຮັບຄົນແລ້ວ ກະຊິມາສາຍລຳເລື່ອງໃຫ້ຜູ້ເຖົ້າຟັງ. ເພິ່ນກໍຈະເອົາຕູ້ ແລ້ວກໍມິກເຊີ ນອນເຝົ້າກອງບຸນ ນອນເຝົ້າກອງບຸນ. ສະບາຍດີຍາມເດິກຈ້າພີ່ນ້ອງ. ຊ່ວງນີ້ເຮົາກໍຊິຕຽມໄວ້ ຕຽມຂອງຢູ່ຂອງກິນໄວ້ ໃສ່ອັນພາເຂົ້າມື້ອື່ນພີ່ນ້ອງ. ມື້ອື່ນກໍຈະ ສະບາຍດີປ້າລຸງ. ເທບໄທກໍຊິນອນຢູ່ພີ້ ພໍ່ບາງ ແມ່ນີກໍນອນຢູ່ພີ້ເບິດພີ່ນ້ອງເອີຍ ນອນເຝົ້າກອງບຸນ. ໃສ່ ໃສ່ມາໃສ່ເລີຍ ຢູ່ນອກພຸ້ນເດີຍາຍ. ຮັບແລ້ວກໍບອກ ຕຽມໃສ່ບາດເດ້ ເຮົາກໍແຕ່ງໃສ່ ໃສ່ບາດ. ເຮັດແລ້ວລະຊະບໍ່ ແນວກິນເຮົານະ ຕຽມໄວ້ນະ ຕຽມໄປຫຍັງແດ່? ຕົ້ມແຕ່ຫົວຕານໄວ້. ບໍ່ໄດ້ເຮັດຫຍັງບໍ່? ເຮັດແຕ່ແກງຍາມມື້ເຊົ້າກັບນ້ຳ ແກງຂຽວຫວານ ແກງຫຍັງຫັ້ນແຫຼະ. ເທ ມື້ເຊົ້າມັນຊິແກງເອົາ ຕົ້ມແຕ່ຫົວຕານໄວ້. ຢາກແກງຂຽວຫວານນັ້ນແຫຼະ ເຮົາກໍດີ ນະ ມັນຊິແກງຂຽວຫວານກັບ ກັບພວກເຈົ້ານະ. ຊຸມເຮົານະນອນເຝົ້າກອງບຸນມື້ນັ້ນນະ ສາວຈິ້ວມາຖ່າຍລຳເລື່ອງ ແລ້ວກໍພາກັນກິນເບຍ ກິນໄປກິນມາ ປ້າແກ້ວມາກວນ ປົບໃຜປົບມັນບາດນີ້. ມັນຊິແພ້ຕູ້ຢູ່ນອກຢູ່ບໍ່ນໍ? ສອງວົງພີ່ນ້ອງເອີຍ ມື້ນີ້ ລຳວົງກັບລຳເລື່ອງ. ແນມທາງໃດບໍ່ເຫັນຈ່ອຍ. ບຸນມາເອີຍ ເປັນຕາໜ່າຍພີ່ນ້ອງເອີຍ. ເອີຍ ຫຍັບໄປອີກບໍ່? ຫຍັບໄປອີກໜ້ອຍໜຶ່ງບໍ່? ເຫັນເບິດທຸກຄົນຢູ່ບໍ່? ແມ່ເອີຍ ແມ່ຄິດຂຶ້ນມາ ພໍ່ຢາກຕາຍ ໃຫ້ສວງຊ້ຳໃຫ້ມັນແລ້ວດອກສວງເວນ. ພໍ່ເຈົ້າໂທລະສັບໃຜ? ເອົາບັກເທບມັນຄື ແຕ່ບໍ່ເປັນຫຍັງເດ້ປ້າ. ສາຍສາກແບັດເອົາມາຢູ່ບໍ່? ເຂົ້າລະເນາະ ຊາດກ່ອນເນາະ ຊາດກ່ອນ ບຸນມາເອີຍ. ນັ່ງເບິ່ງລຳເລື່ອງພີ່ນ້ອງບາດນີ້. ປານໃດປານ ເອົາດາວເດີ ເດີລູກນ້ອຍ. ສອງວົງ ໃຫ້ອອດກັນແມ່ນກ່ອນເດີ. ລູກພໍ່ເອີຍ ຈັ່ງໃດກໍອົດເອົາກ່ອນເດີລູກຫຼານເດີ. ບາງທີຫາເຈົ້າສົ່ງເງິນສົ່ງຄຳ ມາແຕ່ ເມືອງ ບາງທີ ໄປບອກລູກຊາຍເຮົາ ລູກຈອຍໄປສົ່ງຂ້າວສົ່ງຄາວ ຢູ່ກັບລູກພໍ່ຈັ່ງໄດ້ກິນເຂົ້າຫຼືບໍ່? ພໍ່ໃຫຍ່ເອີຍ ຢູ່ບໍ່ນໍ? ສຽງຜູ້ໃດນໍ? ຂ້ອຍມາແລ້ວ ຂ້ອຍ. ຂ້ອຍ ຈອຍ ຈອຍມາແລ້ວ ຈອຍ. ຂ້ອຍໄປສົ່ງຂ່າວໃຫ້ລູກຊາຍເຈົ້າແລ້ວ. ຕອນນີ້ມັນກຳລັງຊິມານຳຫຼັງຂ້ອຍ. ອັນລູກຂ້ອຍກຳລັງຊິເມືອວ່າຕິຈອຍ. ຂ້ອຍບອກມັນວ່າໃຫ້ມັນມາໄວໆ ດ່ວນ. ເຈົ້າໄປເວົ້າອີ່ຫຍັງໃຫ້ລູກຂ້ອຍ? ລູກຂ້ອຍຊິຟ້າວໄປຟ້າວມາແມ່ນນະ. ຂ້ອຍວ່າເຈົ້າບໍ່ສະບາຍຊື່ໆ. ຢ່າໄປເວົ້າທົ່ວທີບທົ່ວແດນນະ ລູກຂ້ອຍໃຈຮ້ອນຄືຫຍັງບາງນັ້ນກໍໄດ້. ບໍ່ໄດ້ເວົ້າແນວໃດດອກ ຂ້ອຍວ່າເຈົ້ານອນສະບາຍ ກິນສະບາຍ ໄປຂີ້ໄປຍ່ຽວກໍມີຄົນຈູງໄປ ຂ້ອຍວ່າ. ເຈົ້າບອກແລ້ວບໍ່? ບອກແລ້ວວ່າເຈົ້າ ບອກວ່າຂ້ອຍນະຢູ່ເຮືອນພີ້. ບໍ່ໄດ້ບອກ. ຮະ? ຂ້ອຍບໍ່ໄດ້ບອກວ່າເຈົ້າຢູ່ເຮືອນນີ້. ບໍ່ໄດ້ບອກ. ບັດມາເຮົາຊິບໍ່ໄປຜິດໄປຕີກັນຊະບໍ່ນີ້ຈອຍ? ຂ້ອຍຈັກແຫຼະ ເຈົ້າກໍບໍ່ໄດ້ສັ່ງໃຫ້ຂ້ອຍໄປ. ເປັນຫຍັງຄືບໍ່ເວົ້າລະອຽດແດ່ຈອຍ? ຈັກໜ້ອຍ ເປັນຫຍັງຄືເປັນໂພດໂພ ບັກຂ່າບັກໂມບັກແຕງແດ່ຈອຍເອີຍ? ມຶງກໍໄດ້ຄືໂພດໂພແທ້ ຄືບໍ່ບອກແດ່. ພໍ່ໃຫຍ່ອັນ ຈະພາກັນຊາບໄປທົ່ວທີບທົ່ວແດນ ເຂົາກໍເຫັນໝອຍເຂົາເບິດ. ອັນນັ້ນຊາຍຄືໂພດໂພແທ້ ນ້ອງຕາບອດເນາະ ບໍ່ໄດ້ຕົວະ ກະເຫັນຊາຍ ເຂົາຈະໄປເຮັດຫຍັງວະ? ຊິອາໄສໄປເບິ່ງຜູ້ໃດໄດ້ບາດນີ້? ນີ້ບັກຫຳນີ້ກໍໜ້ອຍຂ້ອຍມາ. ພີ່ນ້ອງເອີຍ ໄປ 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 ກະໂດກ ປານນີ້ຢູ່ຈັ່ງໃດ ເຫຼືອໃຈເດ້ທາງຂ່າວ ນ້ອງຊາຍໂຕເມົາມົວ ໄປເຊື່ອຄຳແຕ່ເມຍເຂົາ ຫຼົງລືມເຈົ້າ ອີ່ພໍ່ແພງເອີຍ ໂອ້ຍ ສຽງບໍ່ມາອີກລູກ. ພໍ່ ຂາດຜູ້ໃດມາລູກ? ບຸນມາ ໄປເບິ່ງລູກ. ອ້າຍອານັນມາຫາແລ້ວລູກຫຼານ. ພໍ່ ບຸນປັນ ພໍ່ເດ້ບຸນປັນ. ອານັນບໍ່? ອານັນມາບໍ່ນີ້? ອານັນຢູ່ໃສ? ອານັນມາແລ້ວບໍ່ລູກ? ຢູ່ໃສລູກ? ພໍ່ ພໍ່ຊິໄປທາງໃດລະ? ຈັ່ງໄດ້ຕົກເຮືອນເດ້ພໍ່. ອານັນຢູ່ໃສນີ້? ນີ້ອ້າຍອານັນ. ພໍ່ເປັນຫຍັງພໍ່? ເບົາຫວານຂຶ້ນຕາບໍ່ພໍ່? ຈັ່ງບໍ່ເຫັນຮຸ່ງພໍ່. ເບົາຫວານຕິ? ພໍ່ ພໍ່ເປັນຈັ່ງໃດ? ມັນກາຍເບົາຫວານອີກ ກິນຕາກູນີ້ເກືອບກະມົວ ກູບໍ່ໄດ້ເຫັນໜ້າມຶງແລ້ວລູກເອີຍ. ພໍ່ ເປັນຫຍັງຄືເປັນຈັ່ງຊີ້ພໍ່? ບັກເສກສັນຄືເຮັດກັບພໍ່ຈັ່ງຊີ້? ບັກເສກສັນບໍ່ໄດ້ພາພໍ່ໄປຫາໝໍຈັກເທື່ອບໍ່ພໍ່? ອານັນ ບໍ່ຕ້ອງເວົ້າເຖິງເຂົາລູກ. ເຂົາຊິເປັນຫຍັງກໍຢ່າເຂົາ. ເງິນຄຳກຳແກ້ວລູກຝາກມາໃຫ້ເດືອນໜຶ່ງ 4-5 ລ້ານ ເປັນຫຍັງພໍ່ຄືຍັງໃສ່ເສື້ອໂຕເກົ່າຢູ່ພໍ່? ຝາກມາໃຫ້ເດືອນ 4-5 ລ້ານ. ບຸນປັນນ້ອງຫຼ້າ ພໍ່ບໍ່ເຄີຍເຫັນເງິນນັ້ນເລີຍ. ອານັນເອີຍ ອານັນເອີຍ ຟັງ ຟັງກ່ອນລູກນ້ອຍ ກຳຕາຍອານັນກູເອີຍ. ແພງເອີຍ ແພງເອີຍ ພໍ່ຊິວ່າຈາໃຄຕໍ່ບາບຸນນ້ອຍ. ພໍ່ ຕາເຈົ້າຄືເປັນຈັ່ງຊີ້ພໍ່? ເປັນຍ້ອນພໍ່ເອງນະລູກ ບໍ່ຕ້ອງໂທດໃຜດອກ. ຍ້ອນວ່າພໍ່ບໍ່ລະວັງໂຕ ກິນຊຶມໆຊາໆ ບໍ່ເບິ່ງແຍງເດີ ຫຼົງລະລໍເອົານ້ຳ ຄັນໂກດມາຄັນຫຼັງ. ພໍ່ ພໍ່ເອົານ້ຳກົດລ້າງໜ້າ ພໍ່ ໃຜເຮັດຈັ່ງຊັ້ນພໍ່? ລູກພໍ່ເອີຍ ໂທດຜູ້ໃດກໍບໍ່ໄດ້ ໂທດຜູ້ໃດກໍບໍ່ໄດ້ ຫຼັກຖານນັ້ນມັນບໍ່ເຕັມ. ບັກຄຳ ເຈົ້າເອົານ້ຳກົດໄປຫຼິ້ນຊະບໍ່ນ້ອງຫຼ້າ? ເຂົາກະຕູ້ແດ່ຜູ້ນັ້ນ ກະນິ່ງໃສ່ຜູ້ຄົນຕາຍ ບຸນປັນເອີຍ ຜູ້ຍັກເຍົາ. ເບິດຄົນແລ້ວພີ່ນ້ອງເອີຍ ເບິດຄົນແລ້ວ ເບິດຄົນແລ້ວ. ຈັກໜ້ອຍຊິຫາຈີ່ເຂົ້າກິນພີ່ນ້ອງເອີຍ ບາດນີ້ ບໍ່ຢາກກິນຈີ່ເຂົ້າພຸ້ນເດ້ບາດນີ້ນະ. ຫາກະຊິໄດ້ກິນບໍ່ຫຳ? ໃຊ້ເຄີຍເຍີະເດ້. ເຍີະເມືອແລ້ວ ຄືຈັ່ງວ່າຢູ່ເຫັນຢູ່ໃນໂຮງຢານີ້ນະ. ຈັກໄດ້ກິນຫຍັງຫຼືບໍ່? ເຂົ້ານ້ຳໄດ້ກິນຢູ່ບໍ່? ກິນ ກິນບໍ່ກັນກັບຂ້ອຍລອດ. ຊິເຮັດອະໄລອັນນີ້ນະ? ຄັ້ນສົ້ມຜັກບໍ? ຢູ່ໃນຄັ້ນລະໃດ. ໃສ່ກັນ. ວົງຫຍັງເຮີ້ຍອັນນີ້ນະ? ໂອ້ຍ ຮະ? ມີດ ກິນຄຳໃຫຍ່ໆໃນໄກ່. ນ້ອງຊາຍອັນ ນ້ອງຊາຍອັນ ນ້າໄພ້ກຸ້ງ ລູກຊາຍຂອງປູ່ວອນຜູ້ເສຍຊີວິດລະພີ່ນ້ອງເອີຍ ຕາຍຫິວບາດນີ້. ເສີບໝູ່ຫຼາຍຫິວບາດນີ້ ຄືບໍ່ເອີ້ນເຄີຍເຍີະມາກິນນຳ. ຫິວບາດນີ້. ໂຫ ໃສ່ຊຸດນອນລະບໍ່ທາງນີ້ກະ? ເຈົ້າພາບ ເຈົ້າພາບ ຫຼານ ອັນນັ້ນກະຫຼານສາວ 20 ປີ ອັນນີ້ນ້ອງສະໃພ້ ໄປເລາະໄປອີກພີ່ນ້ອງ ຈັກຊິຕິດລິຂະສິດຫຍັງແດ່ເດີ. ໄປເບິ່ງລຳເລື່ອງ ປາແກນ ໄປເບິ່ງລຳເລື່ອງ. ທາງນີ້ກໍຈະເປັນວົງໝາກ ວົງໄພ້ ເບິ່ງລາຍມືທາງນີ້ ເບິ່ງລາຍມື. ກິນເຂົ້າແລ້ວບໍ່ເຍີະ? ໄປຫາກິນເຂົ້າປຸ້ນນະແມ. ອີ່ມແລ້ວ. ຢູ່ນີ້ກໍມີ. ອັນນີ້ວົງຂີ້ເຫຼົ້າ ນ້ອງຊາຍ. ເບິດແລ້ວ ຄົນເບິດແລ້ວພີ່ນ້ອງຈ໋າ. ໄປນຳນ້ອງ ຊິເບິ່ງແຍງ ໂອ້ຍ ໂອ້ຍ ກັບນ້ອງ ເຂົາກໍຄືຊິຢູ່ໄດ້ແລ້ວລູກ ບຸນຄຸນທີ່ພໍ່ລ້ຽງລູກມາ ໄປໃສບາດນອນໄວແທ້? ມັນຫຼາຍກວ່ານີ້ ເປັນຈັ່ງໃດ? ບໍ່ວ່າໄດ້ຈ້າງມາບຸນບ້ານກໍຊິນອນເບິ່ງແນວນີ້ນະ. ນອນເຝົ້າກອງບຸນ ແລ້ວກໍມີລຳເລື່ອງຈ້າພີ່ນ້ອງ. ໃຜລືມຄຸນພໍ່ ແມ່ລ້ຽງ ເວນຊິຈອງລົງພາ ອາເວຈີສະເດີແພງ ແມ່ບໍ່ດົນເດີສາ ຂໍໃຫ້ບຸນນຳກ່ຽວສູ່ທາງໃຫ້ເຈົ້າ ໃໝ່ ເດີລິສ ທະນາຄານ ແນ່ ໂຄສະນາຈ້ອຍພີ່ນ້ອງເອີຍ. ໂອເຄ ພີ່ນ້ອງ ສ່ຳນີ້ແຫຼະ ດຽວສາວຈະເກັບພາບບັນຍາກາດໄວ້ໃຫ້ເບິ່ງເນາະ. ສານສະກັດທະນາຄານ ເຈີກັນຄລິບໜ້າເດີ ສຳລັບຄລິບນີ້ເນາະ ມານອນເຝົ້າກອງບຸນຈ້າພີ່ນ້ອງ. ອານັນເອີຍ ໄປເກົ່າ ແລ້ວແຕ່ແພງ ໂອ້ຍ ອານັນເອີຍ ພໍ່ກໍພໍໄປ ແຕ່ພໍ່ຈະມາແຕ່ເຈົ້າລູກຫຼານ ໃຜ ລູກ ລະວັງລົດເດີລູກເດີ ເຂົ້າໃນເມືອງເດີລູກ ຫຼ້າ ເຂົ້າຈາກພໍ່ໄປ ຢ່າລົດຕຳເຈົ້ານະລູກຫຼານ ເພາະວ່າອ້າຍສູງ ລາວ ຫຼ້າມືຄີບອດນະ ສູງເຮັດວຽກຢູ່ພຸ້ນ ໂຕໃດ ໂຕງາມໆນະ ລູກນອນບັກສູງມານອນ ໃຜໂຕຕາບອດນະ ເອີ ລະວັງລົດເດີລູກຫຼານເອີຍ ໄປຊື້ກ້ອງລຸ້ນນີ້ ເອີ ໄປຊື້ລຸ້ນນີ້ແຫຼະ ພີ່ນ້ອງເອີຍ ໝໍອານັນ ໄວຟ້າວຈູງເອົາແຂນພະບິດາ ສະແອວດາວເຮືອນຊານອູແອງາມ ເດີນເຂົ້າສູ່ເມືອງໄປຮັກສາຕາເຈົ້າທີ່ບອບແທນ ພີ່ນ້ອງເອີຍ ມາກ່າວທາງເຈົ້າ ພໍ່ເສດຖີສົມພອນອີກສາກ ຄົນນອນເບິ່ງສະມາຫຼາຍແທ້ ນີ້ແມ່ນຄູ່ສູ່ອັນ ຈາກນີ້ພົບກັບພໍ່ເສດຖີສົມພອນ ພີ່ນ້ອງ ໃນນິທານຂອງເລື່ອງບາບຫາ ເອີ ຢູ່ໝໍໄຂ່ ເອີ ລະບຸນເອີຍບຸນ ບຸນຄົນເຮົາເປັນຄົນສ້າງທຳເອົາ ທີ່ຄິດຕໍ່ ທຳມັງ ພຸດທັງ ທຳມັງ ໃຈບໍ່ນ້ອງ ບຸນຊິຢູ່ຢູ່ບ່ອນໃດ ລະແມ່ເອີຍແມ່ ເກີດເປັນຄົນເຮົາຈົ່ງໄດ້ສ້າງຕໍ່ແຕ່ຄວາມດີແລ້ວ ຊິລະມີລາສີເນາະຕິດຕົວ ບໍ່ມົນມົວດອກໝອງໄໝ້ ເຖິງຕາຍໄປຄົນຍັງຍ້ອງ ລາສີບໍ່ສູນເສື່ອມ ຂຶ້ນສະຫວັນເນາະຊັ້ນຟ້າ ບໍ່ອາຍໜ້າດອກເຫຼົ່າຜີ ລະຄົນເຮົາທຸກເນາະມື້ນີ້ ສ້າງແຕ່ສິ່ງ ຕາມັນບອດ ຫູມັນບໍ່ໄດ້ບອດດອກ ເວົ້າແມ່ນຄວາມມັນເດ້ ຊິເວົ້າຫຍັງກໍເວົ້າມາໂລດ ຄັນບໍ່ເອົາກໍບໍ່ເອົາ ຊິເມືອ ຫາເພິ່ນເດ້ ຂ້ອຍກໍວ່າຂ້ອຍບໍ່ຢາກເອົາຢູ່ແລ້ວ ເອີ ບໍ່ເອົາກໍບໍ່ເອົາ ເວົ້າມາໂລດ ລູກສາວຂ້ອຍມາແລ່ນນຳຕະຫຼອດໆຢູ່ທີ່ ແນ່ ເຫັນບໍ່ ເປັນຈັ່ງໃດລະບາດນີ້ ແຕ່ຊິໃຫ້ເອົາບໍ່ ເອີຍ ຜູ້ຮ້ານເພິ່ນວ່າເງິນເຕັມໄຖບໍ່ເທົ່າໃດກັບຄົນ ແມ່ນອີ່ຫຼີເນາະ ເອົາຈັ່ງຊີ້ ອານັນ ຟັງພໍ່ຊິຖາມ ໂດຍ ຕອບໄປຄັກໆເດີ ໂດຍພໍ່ ຕອບຈາກໃຈ ເອີ ວົງທ້າວ ວົງທ້າວຢູ່ຫັ້ນແຫຼະເດີ ຖືກຊະ ຕົກຊະເວທີເດີ ເອົາ ກະລາວຕາບອດພໍ່ ເຂົາແຕ່ຢາກຮ້າຍ ຄົນຕາບອດກະຮ້າຍ ພໍ່ໃຫຍ່ອັນນີ້ ຮ້າຍແຕ່ຫົວຄ່ຳຈົນວ່າຊິແຈ້ງ ຍັງຮ້າຍຄືເກົ່າເນາະ ກູຢາກຕາດີບັກເດ້ເນາະ ເອີ ຕາດີ ເບິ່ງໜ້າຄົນນີ້ເນາະ ບໍ່ໄດ້ສົນໃຈ ຢາກຫົວໜ້າ ຫົວໜ້າ ຕື່ນມາບໍ່ໃຫ້ຄ່າໂຕກໍຕາຍຢາເລີຍແມ່ເນາະ ອັນນີ້ຂ້ອຍບໍ່ໄດ້ຮູ້ຈັກກັບເຈົ້າເດ້ ກະຈອກອັນນີ້ ອານັນ ໂດຍ ຟັງພໍ່ຊິຖາມ ເຈົ້າມັກບໍ່ລູກສາວພໍ່? ອານັນ ອານັນຮັກເກສອນເທົ່າຊີວິດຂອງອານັນເລີຍພໍ່ ພໍ່ຖາມວ່າມັກບໍ່? ມັກ ມັກແຮງບໍ່? ມັກແຮງ ຕາຍແທນໄດ້ບໍ່? ຕາຍແທນໄດ້ ຕາຍແທນກໍໄດ້ເດ້ພໍ່ ຄົນດີຕົວະພໍ່ ມາເຮັດງານກໍບໍ່ເຄີຍອູ້ ບໍ່ເຄີຍຫຼົບ ບໍ່ເຄີຍໜີ ໜັກກໍເອົາ ເບົາກໍສູ້ເດ້ ອັນນັ້ນຄົນນີ້ພໍ່ ເອີ ຄັນບັກອັນນີ້ເວົ້າ ລູກຊາຍຜູ້ນີ້ເວົ້າ ກໍຄືແມ່ນຄວາມມັນ ຄືວ່າ ໂອ້ຍ ກໍແມ່ນແຫຼະ ເຈົ້າຊິໄປຫາທາງໃດໄດ້ ແຕ່ວ່າມັນທຸກມັນຍາກເດ້ລູກ ໂອ້ຍ ເຈົ້າເບິ່ງບັກມີມີຢູ່ຄຸກເໜືອນັ້ນ ເບິ່ງແດ່ ໄປປີ້ຊຸມື້ ກິນຄົນລະເຈັດເມົາຊອກຊິຕາຍເລີຍ ບັກອັນນັ້ນມັນບໍ່ເຄີຍກິນເຫຼົ້າ ບໍ່ເຄີຍກິນເບຍເດ້ພໍ່ ໂຕເວົ້າກໍແມ່ນຄວາມເຈົ້າເນາະລູກເນາະ ມັນທຸກກັນ ມັນກໍໜີກັນ ເອົາວຽກເອົາງານຢູ່ ເອົາຄົນເຮືອນຢູ່ດີກວ່າບໍ່ ພໍ່ຈະເວົ້າຈັ່ງຊີ້ ໂດຍ ເຖົ້າຕາບອດ ແມ່ນຫຍັງອີກ ລູກຂ້ອຍ ບໍ່ແມ່ນລູກງົວລູກຄວາຍເດີ ລູກຄົນເດີ.